ຮາຍໆ ທຸກຄົນ, ມື້ນີ້ເຮົາຈະພາມາເຂົ້າຄົວອີກແລ້ວ. ເມນູຂອງເຮົາມື້ນີ້ຈະເປັນແກງໝາກກະດອມສູດບ້ານໆ. ສູດຂອງເຮົາມື້ນີ້ ເຮົາຈະແກງໃສ່ປາແດກ ແລະ ໃບໝາກແຂ້ນ. ກ່ອນອື່ນໝົດ ເຮົາຕ້ອງກະກຽມລ້າງໝາກກະດອມ ແລະ ຜັກໄວ້ໃຫ້ລຽບຮ້ອຍສາກ່ອນ. ຈາກນັ້ນກະຕັ້ງໝໍ້ໄດ້ເລີຍ. ຈາກນັ້ນໃຫ້ໃສ່ເກືອ ຕາມດ້ວຍຫົວສີໄຄ ແລະ ໝາກເຜັດ. ເມື່ອນ້ຳຟົດແລ້ວ ເຮົາກໍຈະຕີປາແດກໃສ່ເລີຍ. ແລະ ຕອນນີ້ນ້ຳກໍຟົດໄດ້ພໍປະມານແລ້ວ, ເຮົາກໍຈະເອົາໝາກກະດອມຂອງເຮົາລົງໄປໃສ່ເລີຍ. ເມື່ອເຮົາຕົ້ມໝາກກະດອມໄດ້ພໍປະມານແລ້ວ, ຈາກນັ້ນເຮົາກໍຈະຈັບເບິ່ງ. ຖ້າໝາກກະດອມເຮົາໄດ້ທີ່ແລ້ວ, ເຮົາກໍຈະເອົາໃບໝາກແຂ້ນໃສ່ໄປເລີຍ. ໂອເຄ, ແລະ ຕອນນີ້ໝາກກະດອມເຮົາກໍສຸກເປັນທີ່ລຽບຮ້ອຍແລ້ວ, ເຮົາກໍຈະໄປຕັກໃສ່ຖ້ວຍເລີຍ. ເປັນຈັ່ງໃດທຸກຄົນ? ເປັນຕາແຊບບໍ່? ຫອມບໍ່ແຊບ. ຖ້າໃຜມັກສູດນີ້ກໍຢ່າລືມລອງເອົາໄປເຮັດກິນເບິ່ງເດີ້, ແຊບແນ່ນອນ.